ການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ບ້ານເມືອງລາວນັບວັນສົດໃສ ດວງດອກໄມ້ໄຂກີບບານທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ພວງປາສາດນັບວັນເຂັ້ມແຂງຮັ່ງມີ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດທຸກວັນຈັນ, ວັນພຸດ ແລະ ວັນສຸກ ທາງ FM 103.7 ເມກາເຮີດ ເວລາ 12 ໂມງ 30 ຫາເວລາ 13 ໂມງ. ເຊິ່ງວ່າໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ເຊັ່ນເກົ່າເຊັ່ນເຄີຍ, ທາງລາຍການຂອງພວກເຮົາກໍໄດ້ເອົາຫົວຂໍ້ທີ່ມີຄວາມໝາຍຄວາມສຳຄັນມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງ. ເຊິ່ງວ່າໃນມື້ນີ້ທາງລາຍການຂອງເຮົາໄດ້ນຳເອົາຫົວຂໍ້ກ່ຽວກັບການເສຍສິດສືບທອດມູນມໍລະດົກ ມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງ. ເຊິ່ງວ່າຫົວຂໍ້ດັ່ງກ່າວນີ້ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສືບທອດມູນມໍລະດົກ ສະບັບເລກທີ 02/ສພຊ ນະຄອນຫຼວງວຽງຈັນ ວັນທີ 8 ທັນວາ 2008. ເຊິ່ງວ່າລາຍລະອຽດຕ່າງໆເນາະ ກໍຈະໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງກັນໃນໄລຍະໜ້າ. ແຕ່ຕອນນີ້ຈະໃຫ້ທ່ານຜູ້ຟັງໄດ້ຮັບຟັງສຽງເພງມ່ວນໆ ພ້ອມກັບສິ່ງດີໆ ຈາກທາງລາຍການຂອງພວກເຮົາສາກ່ອນ. ຂຶ້ນເໜືອລ່ອງໃຕ້ແຫ່ງຫົນໃດ ຈັ່ງງາມປຽບປານ ເທົ່າກັບຖິ່ນສະຖານ ເມືອງບູຮານເລົ່າລືກັນມາ. ພາກເໜືອຂອງລາວ ລຳເນົາສວຍເດັ່ນງາມຕາ ເມືອງຕົ້ນເຜິ້ງສວຍງາມສະຫງ່າ ປວງປາສາດສຸກສົມມັ່ງມີ ແສນງາມນ້ຳໃຈ ເຜົ່າໄທດຳ ເຜົ່າລື ເຜົ່າຍວນ ຍາມເວົ້າຈາສຸດແສນນິ້ມນວນ ສັດສ່ວນແຂກຄົນເຫຼືອທີ່ ງາມທັງຮີດຄອງ ສອດຄ່ອງທັງປະເພນີ ຢູ່ກັນເປັນມິດໄມຕີ ຄວາມສາມັກຄີເປັນໜ້າສະອອນ ງາມທົ່ງງົວແດງ ຍາມແລງແສງທອງເຈີດຈ້າ ທົ່ງກວ້າງໄກສຸດຕາ ທ້ອງທົ່ງນາເຂົ້ານາເຫຼືອງທອງ ງາມໜອງວັງຄຳ ສວຍງາມເຂົາປ່າດົງດອນ ທິວທັດເປັນໜ້າອອນຊອນ ບໍ່ຢາກຈອນເມື່ອຍາມໄດ້ມາ ສາມຫຼ່ຽມທອງຄຳ ລືນາມດັງກ້ອງໂລກັນ ດັ່ງໜຶ່ງແມ່ນສາຍສຳພັນ ຜູກພັນລາວໄທມຽນມາ ງາມແທ້ດອນຊາວ ດອນລາວເອກອ້າງລືຊາ ດອກງິ້ວບານແດງເຮືອງສະຫງ່າ ໃສຈະມາເທົ່າເມືອງຕົ້ນເຜິ້ງນີ້ເອີຍ. ງາມທົ່ງງົວແດງ ຍາມແລງແສງທອງເຈີດຈ້າ ທົ່ງກວ້າງໄກສຸດຕາ ທ້ອງທົ່ງນາເຂົ້ານາເຫຼືອງທອງ ງາມໜອງວັງຄຳ ສວຍງາມເຂົາປ່າດົງດອນ ທິວທັດເປັນໜ້າອອນຊອນ ບໍ່ ຢາກຈອນເມື່ອຍາມໄດ້ມາ ສາມຫຼ່ຽມທອງຄຳ ລືນາມດັງກ້ອງໂລກັນ ດັ່ງໜຶ່ງແມ່ນສາຍສຳພັນ ຜູກພັນລາວໄທມຽນມາ ງາມແທ້ດອນຊາວ ດອນລາວເອກອ້າງລືຊາ ດອກງິ້ວບານແດງເຮືອງສະຫງ່າ ໃສຈະມາເທົ່າເມືອງຕົ້ນເຜິ້ງນີ້ເອີຍ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວາວ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ຕ້ອນຮັບທຸກທ່ານເຂົ້າສູ່ໄລຍະທີສອງຂອງທາງລາຍການຂອງພວກເຮົາ, ເຊິ່ງວ່າໄລຍະນີ້ເຮົາຢູ່ກັບສາຍການບິນຂອງລາວສະກາຍເວ. ສຳລັບທ່ານໃດທີ່ຢາກຈະນຳໃຊ້ສາຍການບິນຂອງລາວສະກາຍເວ ໃນການທີ່ວ່າຈະເດີນທາງໄປແຕ່ລະແຂວງໃນທົ່ວປະເທດລາວຂອງພວກເຮົາ, ບໍ່ວ່າຈະເປັນພາກເໜືອ, ພາກກາງ, ພາກໃຕ້ ໃນລາຄາປີ້ຍົນທີ່ຄຸ້ມສຸດຄຸ້ມເລີຍເນາະທ່ານຜູ້ຟັງ. ຖ້າວ່າທ່ານໃດທີ່ວ່າຢາກຈະໂທສອບຖາມກ່ຽວກັບໂປຣໂມຊັນ ບໍ່ວ່າໃນໄລຍະນີ້ມີໂປຣໂມຊັນຄືແນວໃດແດ່, ມີການຫຼຸດລາຄາອີ່ຫຍັງບໍ່ ແບບຊີ້ເນາະ, ກໍສາມາດທີ່ວ່າຈະຕິດຕໍ່ສອບຖາມລາຍລະອຽດໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ຮັກແພງ, ເຮົາກັບເຂົ້າສູ່ຫົວຂໍ້ທີ່ຈະນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງ, ນັ້ນກໍຄືການເສຍສິດສືບທອດມູນມໍລະດົກ. ເຊິ່ງວ່າໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສືບທອດມູນມໍລະດົກ ສະບັບເລກທີ 02/ສພຊ ນະຄອນຫຼວງວຽງຈັນ ວັນທີ 8 ທັນວາ 2008. ແຕ່ກ່ອນທີ່ເຮົາຈະມາເວົ້າເຖິງການເສຍສິດສືບທອດມູນມໍລະດົກນີ້, ເຮົາຈະມາເວົ້າເຖິງຄວາມໝາຍຂອງມູນມໍລະດົກກັນສາກ່ອນວ່າ ມູນມໍລະດົກນີ້ແມ່ນໝາຍເຖິງຫຍັງ? ສຳລັບມູນມໍລະດົກນີ້ເນາະທ່ານຜູ້ຟັງ, ໝາຍເຖິງຊັບສົມບັດທຸກປະເພດທີ່ເປັນກຳມະສິດຂອງຜູ້ເສຍຊີວິດ, ລວມທັງສິດ ແລະ ພັນທະຂອງຜູ້ກ່ຽວ, ເວັ້ນເສຍແຕ່ວ່າສິດ ແລະ ພັນທະ ເຊິ່ງວ່າກົດໝາຍ ຫຼື ສັນຍາໄດ້ກຳນົດໄວ້ໃຫ້ຜູ້ເສຍຊີວິດນັ້ນຕ້ອງປະຕິບັດດ້ວຍຕົນເອງໃນເວລາທີ່ຜູ້ກ່ຽວນັ້ນຍັງມີຊີວິດຢູ່. ນີ້ກໍຄືເປັນຄວາມໝາຍຂອງມູນມໍລະດົກເນາະທ່ານຜູ້ຟັງ. ແລະ ເຮົາຈະມາເວົ້າເຖິງຄວາມໝາຍຂອງການສືບທອດມູນມໍລະດົກວ່າມັນໝາຍເຖິງຫຍັງ ຫຼືວ່າແມ່ນຫຍັງ. ສຳລັບການສືບທອດມູນມໍລະດົກນີ້ທ່ານຜູ້ຟັງ, ແມ່ນການຕົກທອດຂອງຊັບສົມບັດທີ່ເປັນກຳມະສິດຂອງຜູ້ເສຍຊີວິດ, ລວມທັງສິດ ແລະ ພັນທະຂອງຜູ້ກ່ຽວ ໃຫ້ແກ່ຜູ້ສືບທອດມູນມໍລະດົກຕາມກົດໝາຍ ຫຼື ຕາມພິໄນກຳນັ້ນເອງ. ອັນນີ້ກໍຄືເປັນການສືບທອດ ກໍຄືເປັນຈາກຜູ້ເສຍຊີວິດເນາະ ທີ່ວ່າຈະມອບໃຫ້ບຸກຄົນຜູ້ໃດເນາະ, ບໍ່ວ່າຈະເປັນລູກຫຼານ ຫຼືວ່າຄົນທີ່ຕົນເອງຢາກມອບໃຫ້ເນາະ, ເພິ່ນໄດ້ກຳນົດໄວ້. ບາງຄົນກໍຈະມີການເຮັດໄວ້ເນາະ ຕາມພິໄນກຳບໍ່ ແບບຊີ້ ຫຼືບາງຄົນບໍ່ໄດ້ເຮັດພິໄນກຳເນາະ, ແຕ່ວ່າມັນກໍຈະຕົກທອດໄປຕາມກົດໝາຍວ່າສາຍຕັ້ງສາຍຂວາງຄືແນວໃດແດ່ເນາະ. ອັນນີ້ກໍຄືເປັນຄວາມໝາຍຂອງການສືບທອດມູນມໍລະດົກ. ແລະ ເຮົາຈະກ້າວເຂົ້າສູ່ການເສຍສິດສືບທອດມູນມໍລະດົກ. ຫຼັງຈາກທີ່ວ່າເຮົາໄດ້ເປັນຜູ້ສືບທອດມູນມໍລະດົກແລ້ວເນາະ, ບາງຄົນເນາະ ຖ້າວ່າໄດ້ເປັນຜູ້ສືບທອດມູນມໍລະດົກລະ ລະບາດນີ້ຕົວເອງນີ້ອາດຈະເຮັດຜິດກົດໝາຍຂອງວ່າດ້ວຍການສືບທອດມູນມໍລະດົກບໍ ເລີຍເຮັດໃຫ້ເສຍສິດສືບທອດມູນມໍລະດົກນີ້ໄປເນາະ ຫຼືວ່າເຮັດຫຍັງທີ່ວ່າມີເປັນການກະທຳເນາະ ທີ່ວ່າຈະເຮັດໃຫ້ເສຍສິດຊີ້ຫັ້ນນະ. ເພາະສະນັ້ນລະ ຖ້າວ່າຜູ້ທີ່ວ່າສືບທອດມູນມໍລະດົກນີ້ກໍຈະເສຍສິດສືບທອດ ກໍຄື ໜຶ່ງ ໃນກໍລະນີນັ້ນ ກໍຄືກໍລະນີສໍ້ໂກງ ຫຼື ຍັກຍອກມູນມໍລະດົກ. ເນາະ. ກໍລະນີທີສອງ ກໍຄືກໍລະນີທີ່ໄດ້ກຳນົດໄວ້ໃນມາດຕາ 49 ແລະ 50 ຂອງກົດໝາຍວ່າດ້ວຍການສືບທອດມູນມໍລະດົກ ນັ້ນກໍຄື ໜຶ່ງ ການເສຍສິດສືບທອດມູນມໍລະດົກຂອງພໍ່ແມ່ ແລະ ລູກ ແລະ ອີກອັນ ມາດຕາ 50 ເນາະ ກໍຄືຜູ້ເສຍສິດສືບທອດຕາມກົດໝາຍ ແລະ ພິນັຍກຳນັ້ນເອງ. ແລະ ເຮົາຈະມາລົງເລິກແຕ່ລະອັນເນາະທ່ານຜູ້ຟັງເນາະ. ແຕ່ວ່າກ່ອນທີ່ເຮົາຈະໄປລົງເລິກມາດຕາ 49 ແລະ 50 ນັ້ນເນາະ ເຮົາຈະມາເບິ່ງໃນກໍລະນີການສໍ້ໂກງ ຫຼື ຍັກຍອກມູນມໍລະດົກກັນສາກ່ອນເນາະ. ເຊິ່ງວ່າການສໍ້ໂກງ ຫຼື ຍັກຍອກມູນມໍລະດົກນີ້ ແມ່ນຜູ້ສືບທອດມູນມໍລະດົກທີ່ໄດ້ສໍ້ໂກງ, ປິດບັງ, ຍັກຍອກມູນມໍລະດົກຫຼາຍກວ່າຜູ້ທີ່ຕົນເອງຄວນຈະໄດ້ຮັບ ກໍຈະບໍ່ໄດ້ຮັບມູນມໍລະດົກນັ້ນແຕ່ຢ່າງໃດ ແລະ ຍັງຕ້ອງສົ່ງມູນມໍລະດົກທີ່ໄດ້ເອົາໄປນັ້ນຄືນທັງໝົດເລີຍເນາະ. ຖ້າວ່າການສໍ້ໂກງ, ການປິດບັງ, ການຍັກຍອກນັ້ນ ຫາກໜ້ອຍກວ່າ ຫຼື ເທົ່າກັບຜູ້ທີ່ຕົນເອງຄວນຈະໄດ້ຮັບແລ້ວ ກໍຈະບໍ່ໄດ້ຮັບຜູ້ທີ່ຕົນເອງຄວນຈະໄດ້ຮັບເນາະ. ກໍຄືໃນກໍລະນີຖ້າວ່າຜູ້ໃດເນາະ ທີ່ວ່າມີສິດທີ່ວ່າຈະສືບທອດມູນມໍລະດົກແລ້ວຫັ້ນນະ ແຕ່ວ່າຕົວເອງໄດ້ມີການສໍ້ໂກງ ຫຼືວ່າຍັກຍອກມູນມໍລະດົກ ກໍຈະບໍ່ໄດ້ຮັບມູນມໍລະດົກທີ່ຕົນເອງຄວນຈະໄດ້ເລີຍເນາະທ່ານຜູ້ຟັງ. ແລະ ເຮົາຈະມາເວົ້າເຖິງມາດຕາ 49 ເນາະ ທີ່ວ່າເປັນກໍລະນີອີກກໍລະນີໜຶ່ງທີ່ວ່າຈະເຮັດໃຫ້ຜູ້ສືບທອດນັ້ນເສຍສິດໃນການສືບທອດ ນັ້ນກໍຄືການເສຍສິດສືບທອດມູນມໍລະດົກຂອງພໍ່ແລະລູກ ຂອງພໍ່ແມ່ແລະລູກເນາະທ່ານຜູ້ຟັງ. ເຊິ່ງວ່າພໍ່ແມ່ທີ່ວ່າຖືກສານຕັດສິນຈາກຄວາມເປັນພໍ່ແມ່ຕາມຄຳຕັດສິນຂອງສານ ຈະບໍ່ມີສິດສືບທອດມູນມໍລະດົກຂອງລູກ. ສ່ວນລູກນັ້ນເນາະທ່ານຜູ້ຟັງ ກໍຈະບໍ່ມີສິດສືບທອດມູນມໍລະດົກຂອງພໍ່ແມ່ເຊັ່ນດຽວກັນ ເວັ້ນເສຍແຕ່ວ່າລູກຫາກຍັງບໍ່ເຖິງອາຍຸກະສຽນ ຫຼືວ່າກະສຽນອາຍຸນັ້ນເອງ. ແລະ ໃນກໍລະນີທີ່ວ່າພໍ່ແມ່ຫາກບໍ່ປະຕິບັດພັນທະໃນການລ້ຽງດູລູກຕາມຄຳຕັດສິນຂອງສານ ກໍຈະບໍ່ມີສິດສືບທອດມູນມໍລະດົກຂອງລູກ. ສ່ວນລູກທີ່ວ່າເຖິງກະສຽນອາຍຸແລ້ວ ໃນກໍລະນີນີ້ເນາະທ່ານຜູ້ຟັງ ຫາກບໍ່ປະຕິບັດພັນທະໃນການລ້ຽງດູພໍ່ແມ່ຕາມຄຳຕັດສິນຂອງສານ ກໍຈະບໍ່ມີສິດສືບທອດມູນມໍລະດົກຂອງພໍ່ແມ່ເຊັ່ນດຽວກັນເນາະ. ອັນນີ້ກໍຄືເປັນການເສຍສິດສືບທອດມູນມໍລະດົກຂອງພໍ່ແມ່ ແລະ ລູກ. ເຊິ່ງວ່າໃນກໍລະນີທຳອິດເນາະ ຖ້າວ່າໄດ້ຖືກສານຕັດສິນເປັນຂາດກັນແລ້ວລະຫວ່າງພໍ່ແມ່ ແລະ ລູກຫັ້ນ ບໍ່ວ່າຈະເປັນພໍ່ແມ່ ແລະ ລູກນັ້ນ ກໍຈະບໍ່ມີສິດໃນການທີ່ວ່າຈະສືບທອດມູນມໍລະດົກຂອງລູກ ແລະ ຂອງພໍ່ແມ່ນັ້ນເອງ. ແລະ ຢູ່ໃນກໍລະນີທີ່ວ່າລູກເນາະເຖິງກະສຽນອາຍຸແລ້ວເນາະ ຖ້າວ່າບໍ່ປະຕິບັດພັນທະໃນການລ້ຽງດູ ບໍ່ເບິ່ງແຍງພໍ່ແມ່ໃນເວລາທີ່ເພິ່ນເຖົ້າແກ່ໄປຫັ້ນນະ ກໍຈະບໍ່ມີສິດໃນການສືບທອດມູນມໍລະດົກເຊັ່ນດຽວກັນເດີ. ອັນນີ້ກໍຄືເປັນການເສຍສິດສືບທອດມູນມໍລະດົກຂອງພໍ່ແມ່ ແລະ ລູກ. ແລະ ໄລຍະໜ້າເນາະ ເຮົາຈະມາເວົ້າເຖິງມາດຕາ 50 ຂອງກົດໝາຍວ່າດ້ວຍການສືບທອດມູນມໍລະດົກ ນັ້ນກໍຄື ຜູ້ເສຍສິດສືບທອດຕາມກົດໝາຍ ແລະ ຕາມພິນັຍກຳ ວ່າຈະມີຄືແນວໃດແດ່ເນາະ ແລະ ນອກຈາກນັ້ນກໍຍັງມີເວົ້າເຖິງການລົບລ້າງການເສຍສິດສືບທອດ ວ່າຖ້າວ່າຜູ້ໃດທີ່ແບບເສຍສິດສືບທອດໄປແລ້ວເນາະ ລະມີການທີ່ແບບວ່າມີຫຼັກຖານບໍ່ ຫຼືວ່າມີຫຼັກຖານໃໝ່ເນາະ ທີ່ວ່າຈະເຮັດໃຫ້ມີການລົບລ້າງການເສຍສິດສືບທອດ ແລະ ໃຫ້ກັບມາມີສິດສືບທອດມູນມໍລະດົກຄືນເນາະ ຈະເປັນຄືແນວໃດ ຕິດຕາມຮັບຟັງກັນໃນໄລຍະໜ້າ. ແຕ່ຕອນນີ້ກໍຈະໃຫ້ທ່ານຜູ້ຟັງໄດ້ພັກຜ່ອນຮັບຟັງສຽງເພງມ່ວນໆ ພ້ອມກັບສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາອີກສາກ່ອນ. ນ້ອງຄົງສະທ້ານຫົວໃຈ ຫາກນ້ອງໄດ້ໄປບ່ອນອ້າຍຢູ່ ບໍ່ເຊື່ອເມື່ອນ້ອງບໍ່ເຫັນ ຈຳເປັນຕ້ອງບອກໃຫ້ຮູ້ ເພາະອ້າຍເຄີຍຢູ່ມານານແສນນານ ຢາກໃຫ້ນວນນ້ອງໄດ້ເຫັນ ຄົງບໍ່ວາຍເວັນເມື່ອຍາມຈາກລາ ທຳ ມະຊາດແສນຊື່ນສົດໃສ ວິໄລແດນດິນບ້ານປ່າ ເພິ່ນພັດທະນາໄປແລ້ວຂວັນໃຈ. ນ້ຳເທີນເປັນແຫ່ງສຳຄັນ ນ້ຳສັນເໝືອນເລືອດປະສາດ ແດນແຫ່ງມະລາກຸຫຼາບແສນງາມ. ພະບາດໂພນຊັນສັກສິດ ເນລະມິດຍັງມີວັດດ່ານ ໂອ້ ນ້ອງສາມານສະຖານທີ່ທ່ຽວຊົມ. ຖ້າຫາກວ່ານ້ອງໄດ້ໄປ ບໍລິຄຳໄຊແຫ່ງເມືອງປາກຊັນ ຢ່າລືມເບິ່ງນ້ຳສອງສີ ນ້ຳໃຈແສນດີຕໍ່ກັນ ບ່າວເມືອງປາກຊັນ ຈະຄອຍວັນນ້ອງມາຢາມ. ຢາກໃຫ້ນວນນ້ອງໄດ້ເຫັນ ຄົງບໍ່ວາຍເວັນເມື່ອຍາມຈາກລາ. ທຳມະຊາດແສນຊື່ນສົດໃສ ວິໄລແດນດິນບ້ານປ່າ ເພິ່ນພັດທະນາໄປແລ້ວຂວັນໃຈ. ນ້ຳເທີນເປັນແຫ່ງສຳຄັນ ນ້ຳສັນເໝືອນເລືອດປະສາດ ແດນແຫ່ງມະລາກຸຫຼາບແສນງາມ. ພະບາດໂພນຊັນສັກສິດ ເນລະມິດຍັງມີວັດດ່ານ ໂອ້ ນ້ອງສາມານສະຖານທີ່ທ່ຽວຊົມ. ຖ້າຫາກວ່ານ້ອງໄດ້ໄປ ບໍລິຄຳໄຊແຫ່ງເມືອງປາກຊັນ ຢ່າລືມເບິ່ງນ້ຳສອງສີ ນ້ຳໃຈແສນດີຕໍ່ກັນ ບ່າວເມືອງປາກຊັນ ຈະຄອຍວັນນ້ອງມາຢາມ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ນຳພາທ່ານຜູ້ຟັງເຂົ້າສູ່ໄລຍະທີສາມຂອງທາງລາຍການຂອງພວກເຮົາ. ໃນໄລຍະນີ້ເຮົາກໍຍັງຢູ່ກັບສາຍການບິນຂອງລາວສະກາຍເວ ກັບບໍລິການຝາກເຄື່ອງ, ບໍ່ວ່າຈະເປັນການຝາກເຄື່ອງໄປຕ່າງແຂວງ ຫຼືວ່າຕ່າງແຂວງ ສາມາດຝາກເຄື່ອງມາຫານະຄອນຫຼວງວຽງຈັນເນາະ ໂດຍຜ່ານສາຍການບິນຂອງລາວສະກາຍເວ. ບໍ່ວ່າຈະຢູ່ແຂວງໃດກໍສາມາດທີ່ວ່າຈະຝາກເຄື່ອງກັບສາຍການບິນຂອງລາວສະກາຍເວໄດ້. ຖ້າວ່າຜູ້ໃດມີຄວາມສົນໃຈກ່ຽວກັບລາຍລະອຽດໃນການຝາກຄືແນວໃດແດ່, ເພິ່ນຝາກແຕ່ຈັກໂມງຫາຈັກໂມງເນາະ, ມື້ໃດເພິ່ນເປີດແດ່ ມື້ໃດເພິ່ນປິດເນາະ, ກໍສາມາດທີ່ວ່າຈະໂທສອບຖາມໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ເຄົາລົບ, ເຮົາກັບເຂົ້າສູ່ຫົວຂໍ້ທີ່ວ່າຈະນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງກັນຕໍ່, ເຊິ່ງວ່າໃນໄລຍະກ່ອນເຮົາກໍໄດ້ເວົ້າເຖິງຄວາມໝາຍຂອງມູນມໍລະດົກເນາະ, ຄວາມໝາຍຂອງການສືບທອດມູນມໍລະດົກ. ພ້ອມດຽວກັນນັ້ນກໍຍັງເວົ້າເຖິງການເສຍສິດສືບທອດມູນມໍລະດົກ ກໍມີຢູ່ສອງກໍລະນີເນາະ, ບໍ່ວ່າຈະເປັນກໍລະນີສໍ້ໂກງ ຫຼືວ່າຍັກຍອກມູນມໍລະດົກ ແລະ ນອກຈາກນັ້ນກໍຍັງມີກໍລະນີທີ່ວ່າກຳນົດໄວ້ໃນມາດຕາ 49 ນັ້ນກໍຄືການເສຍສິດສືບທອດມູນມໍລະດົກຂອງພໍ່ແມ່ ແລະ ລູກ. ແລະ ໃນໄລຍະນີ້ເນາະ ເຮົາຈະມາເວົ້າເຖິງມາດຕາ 50 ເນາະ ທີ່ວ່າໄດ້ກຳນົດວ່າຜູ້ເສຍສິດສືບທອດມູນມໍລະດົກຕາມກົດໝາຍ ແລະ ຕາມພິໄນກຳ. ເຊິ່ງວ່າຜູ້ເສຍສິດສືບທອດມູນມໍລະດົກຕາມກົດໝາຍ ແລະ ຕາມພິໄນກຳນີ້ມີ ໜຶ່ງ ຜູ້ທີ່ຖືກສານຕັດສິນວ່າໄດ້ມີເຈດຕະນາ ຫຼື ພະຍາຍາມເຮັດໃຫ້ເຈົ້າມູນມໍລະດົກ ຫຼື ຜູ້ມີສິດສືບທອດມູນມໍລະດົກຜູ້ໃດໜຶ່ງນັ້ນເສຍຊີວິດ ຫຼື ຮັບບາດເຈັບສາຫັດ ເພື່ອຍາດຊິງເອົາມູນມໍລະດົກເນາະ. ອັນນີ້ກໍຄືເປັນກໍລະນີທຳອິດເນາະ ແລະ ອັນທີສອງເນາະ ກໍຄືເປັນຜູ້ທີ່ທຳລາຍ, ປິດບັງ ຫຼື ປອມແປງພິນັຍກຳທັງໝົດ ຫຼື ບາງສ່ວນ. ສາມ, ຜູ້ທີ່ຢູ່ແຂວງ ຫຼື ເມືອງດຽວກັນກັບຜູ້ເສຍຊີວິດ ເມື່ອຮູ້ເນາະ ຫຼື ຄວນຮູ້ຂ່າວການເສຍຊີວິດແລ້ວຫັ້ນນະ ຫາກວ່າບໍ່ມາມ້ຽນຄາບສົ່ງສະການ ຫຼື ບໍ່ໄດ້ມອບໝາຍໃຫ້ຜູ້ອື່ນມາຮ່ວມແທນຕົນເອງເນາະ ໂດຍບໍ່ມີເຫດຜົນ. ແລະ ຕໍ່ມາອັນທີສີ່ເນາະ ກໍຄືຜູ້ທີ່ໄດ້ຂົ່ມຂູ່ເຈົ້າມູນມໍລະດົກຫັ້ນ ໃຫ້ເຮັດ ຫຼືວ່າເຮັດໃຫ້ຖອນ ຫຼື ປ່ຽນແປງພິນັຍກຳທັງໝົດເລີຍ ຫຼືວ່າສ່ວນໃດສ່ວນໜຶ່ງແບບຊີ້ເນາະ. ແລະ ອັນທີຫ້າກໍຄື ຜູ້ທີ່ໄດ້ປິດບັງ ຫຼື ຊຸກເຊື່ອງຜູ້ກະທຳຜິດຕໍ່ຊີວິດ ຫຼື ສຸຂະພາບຂອງເຈົ້າມູນມໍລະດົກ ເຊິ່ງເຮັດໃຫ້ໄດ້ຮັບບາດເຈັບສາຫັດ ຫຼື ເສຍອົງຄະນັ້ນເອງ. ແລະ ອັນທີຫົກເນາະ ຄືຜູ້ທີ່ຖືກສານຕັດສິນວ່າໄດ້ຫາຄວາມບໍ່ຈິງໃສ່ເຈົ້າມູນມໍລະດົກ ຫຼື ຜູ້ທີ່ວ່າມີສິດສືບທອດມູນມໍລະດົກດ້ວຍກັນ ຕາມທີ່ວ່າໄດ້ກຳນົດໄວ້ໃນມາດຕາ 376 ຂອງປະມວນກົດໝາຍອາຍານັ້ນເອງ. ຖ້າຫາກວ່າຜູ້ໃດເນາະ ທີ່ວ່າຫາຄວາມບໍ່ຈິງ ຫຼືວ່າບໍ່ມີຄວາມຈິງແລ້ວລະໄປເວົ້າໃຫ້ບຸກຄົນອື່ນເນາະ ທີ່ບໍ່ໄດ້ເຮັດ ຫຼືວ່າບໍ່ໄດ້ກະທຳຜິດຫັ້ນນະ ວ່າຜູ້ກ່ຽວນັ້ນເປັນຜູ້ກະທຳຜິດແບບຊີ້ເນາະ ອັນນີ້ກໍຖືວ່າເປັນຄວາມຜິດເນາະ ທີ່ວ່າຜິດຕໍ່ປະມວນກົດໝາຍອາຍາໃນມາດຕາ 376 ນັ້ນເອງ ເຊິ່ງວ່າຜູ້ທີ່ວ່າຖືກກຳນົດໄວ້ຢູ່ຫັ້ນເນາະ ທ່ານຜູ້ຟັງ ກໍຈະເສຍສິດສືບທອດມູນມໍລະດົກຕາມກົດໝາຍ ແລະ ຕາມພິນັຍກຳ. ສຳລັບບຸກຄົນທີ່ວ່າເຮົາໄດ້ເວົ້າໃຫ້ທ່ານຜູ້ຟັງໄດ້ຮັບຟັງເນາະ ມີຫົກບຸກຄົນດ້ວຍກັນເນາະ ທີ່ວ່າໄດ້ສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງກັນໄປເມື່ອກີ້ນີ້ເນາະ ຈະເສຍສິດສືບທອດມູນມໍລະດົກໄດ້ກໍຕໍ່ເມື່ອເຈົ້າມູນຫາກໄດ້ສະແດງເຈດຈຳນົງຂອງຕົນອອກເປັນລາຍລັກອັກສອນເທົ່ານັ້ນ ເວັ້ນເສຍແຕ່ວ່າເຈົ້າມູນມໍລະດົກນັ້ນຫາກໄດ້ເສຍຊີວິດຕາມຂໍ້ທີໜຶ່ງເນາະ ຄືອັນທີໜຶ່ງທີ່ໄດ້ເວົ້າໄປເນາະ ກໍຄືຜູ້ທີ່ວ່າຖືກສານຕັດສິນທີ່ວ່າໂດຍມີເຈດຕະນາພະຍາຍາມເຮັດໃຫ້ເຈົ້າມູນຫັ້ນນະ ຫຼືວ່າຜູ້ມີສິດສືບທອດຫັ້ນເສຍຊີວິດ ຫຼືວ່າບາດເຈັບສາຫັດ ເພື່ອວ່າຍາດເອົາມູນມໍລະດົກຫັ້ນເນາະ ແລະ ອັນທີສາມກໍຄືວ່າຜູ້ທີ່ຢູ່ແຂວງ ຫຼື ເມືອງດຽວກັນ ເມື່ອຮູ້ວ່າຜູ້ກ່ຽວ ຫຼືວ່າຜູ້ເຈົ້າມູນຫັ້ນເສຍຊີວິດ ແຕ່ວ່າຕົວເອງນີ້ບໍ່ໄດ້ເຂົ້າມາຮ່ວມ ຫຼືວ່າມ້ຽນຄາບສົ່ງສະການເບາະ ຫຼືວ່າມອບໃຫ້ບຸກຄົນອື່ນເຂົ້າມາຮ່ວມເນາະ ອັນນີ້ກໍຈະຖືວ່າເປັນການເວັ້ນ ອັນເປັນຂໍ້ຍົກເວັ້ນເນາະ ແລະ ຂໍ້ທີຫ້າເນາະ ກໍຄືຜູ້ທີ່ວ່າໄດ້ປິດບັງ ຫຼືວ່າຊຸກເຊື່ອງຜູ້ກະທຳຜິດຕໍ່ຊີວິດ ຫຼື ສຸຂະພາບຂອງເຈົ້າມູນ ເຊິ່ງວ່າເຮັດໃຫ້ໄດ້ຮັບບາດເຈັບສາຫັດ ຫຼືວ່າເສຍອົງຄະ ຕາມທີ່ວ່າໄດ້ກຳນົດໄວ້ໃນມາດຕາ 50 ນີ້ເນາະ. ຖ້າວ່າບຸກຄົນທີ່ວ່າໄດ້ກ່າວໃຫ້ທ່ານຜູ້ຟັງໄດ້ຮັບຟັງເນາະ ກໍຄືຫົກບຸກຄົນທີ່ວ່າໄດ້ເວົ້າໃຫ້ທ່ານຜູ້ຟັງໄດ້ຮັບຟັງກັນໄປເມື່ອກີ້ນີ້ແລ້ວ ຫາກວ່າໄດ້ປະພຶດຕົນແບບບໍ່ຊອບທຳເນາະ ບໍ່ຍອມຢູ່ໃຕ້ການຄວບຄຸມຂອງພໍ່ແມ່ ບໍ່ໄດ້ເບິ່ງແຍງພໍ່ແມ່ໃນເວລາທີ່ເຖົ້າແກ່ ຫຼືວ່າເຈັບເປັນ ທັງໆທີ່ວ່າຕົນນີ້ມີຄວາມອາດສາມາດຢູ່ແລ້ວເນາະ ກໍຈະຖືວ່າເປັນຜູ້ເສຍສິດສືບທອດມູນມໍລະດົກ ແລະ ຈະໄດ້ປະຕິບັດດັ່ງຄືກັນເນາະ ວ່າຊັ້ນຊະ ກັບວັກທີ 2 ຂອງມາດຕາ 49 ຂອງກົດໝາຍວ່າດ້ວຍການສືບທອດມູນມໍລະດົກ ນັ້ນກໍຄືໃນກໍລະນີທີ່ວ່າພໍ່ແມ່ຫາກບໍ່ປະຕິບັດພັນທະໃນການລ້ຽງດູລູກຕາມຄຳຕັດສິນຂອງສານເນາະ ກໍຈະບໍ່ມີສິດສືບທອດມູນມໍລະດົກຂອງລູກ ແລະ ກໍສ່ວນລູກເນາະ ທີ່ວ່າເຖິງກະສຽນອາຍຸແລ້ວ ຫາກບໍ່ປະຕິບັດພັນທະໃນການເບິ່ງແຍງດູແລພໍ່ແມ່ຕາມຄຳຕັດສິນຂອງສານແລ້ວ ກໍຈະຖືວ່າບໍ່ມີສິດສືບທອດມູນມໍລະດົກຂອງພໍ່ແມ່ເຊັ່ນດຽວກັນ. ທ່ານຜູ້ຟັງ, ນັ້ນກໍຄືເປັນຜູ້ເສຍສິດສືບທອດຕາມກົດໝາຍ ແລະ ຕາມພິນັຍກຳເນາະ, ເຊິ່ງວ່າມີຫົກບຸກຄົນດ້ວຍກັນ ທີ່ວ່າໄດ້ເວົ້າໃຫ້ທ່ານຜູ້ຟັງໄດ້ຮັບຟັງເປັນທີ່ຮຽບຮ້ອຍກັນແລ້ວ. ແລະ ເຮົາຈະມາກ້າວເຂົ້າມາສູ່ຫົວຂໍ້ສຸດທ້າຍເນາະ ທີ່ຈະມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງກັນໃນມື້ນີ້ ນັ້ນກໍຄືການລົບລ້າງການເສຍສິດສືບທອດມູນມໍລະດົກ ວ່າມີການລົບລ້າງຄືແນວໃດແດ່. ຖ້າຫາກວ່າເຈົ້າມູນມໍລະດົກຫັ້ນ ອາດຈະລົບລ້າງເນາະ ການເສຍສິດສືບທອດມູນມໍລະດົກຕາມທີ່ໄດ້ກຳນົດໄວ້ໃນມາດຕາ 50 ຄື ຄືມາດຕາທີ່ໄດ້ເວົ້າໃຫ້ທ່ານຜູ້ຟັງໄດ້ຮັບຟັງກັນໄປເມື່ອກີ້ນີ້ ຂອງກົດໝາຍວ່າດ້ວຍການສືບທອດມູນມໍລະດົກ ດ້ວຍການສະແດງເຈດຈຳນົງຂອງຕົນໂດຍມີຫຼັກຖານ ຫຼື ພະຍານຢັ້ງຢືນເນາະ. ຢູ່ໃນກໍລະນີນີ້ກໍຄືວ່າ ການລົບລ້າງການເສຍສິດສືບທອດມູນມໍລະດົກນີ້ ແມ່ນເຈົ້າມູນເນາະ ກະມີສິດທີ່ວ່າຈະລົບລ້າງໄດ້ ຖ້າຫາກເຫັນວ່າຕົນເອງນັ້ນມີຫຼັກຖານ ມີພະຍານເນາະ ທີ່ວ່າພຽງພໍແລ້ວ ສາມາດລົບລ້າງການເສຍສິດສືບທອດຂອງຜູ້ທີ່ວ່າມີສິດສືບທອດມູນມໍລະດົກນັ້ນເອງ. ທ່ານຜູ້ຟັງ ນັ້ນກໍຄືເປັນການເສຍສິດສືບທອດມູນມໍລະດົກ ທີ່ວ່າຜູ້ດຳເນີນລາຍການໄດ້ນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງກັນໃນມື້ນີ້. ຫວັງວ່າຈະເປັນຄວາມຮູ້ໃຫ້ທ່ານຜູ້ຟັງຫຼາຍພໍສົມຄວນສຳລັບຫົວຂໍ້ນີ້. ແລະ ໃນຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຟັງທີ່ວ່າໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດທີ່ວ່າຈະຕິດຕາມຮັບຟັງລາຍການຂອງພວກເຮົາໄດ້ໃນວັນ ແລະ ເວລາດຽວກັນນີ້ ວັນຈັນ, ວັນພຸດ ແລະ ວັນສຸກ ເວລາ 12 ໂມງ 30 ຫາເວລາ 13 ໂມງ ທີ່ FM 103.7 ເມກາເຮີດນັ້ນເອງ. ຖ້າຜູ້ໃດທີ່ວ່າຢາກຈະສົນທະນາກັບທາງລາຍການຂອງພວກເຮົາ ຂຽນຈົດໝາຍມາໄດ້ເນາະ ທີ່ສົ່ງເຖິງວິທະຍຸກະຈາຍສຽງແຫ່ງຊາດ ຕູ້ ປນ 310 ນະຄອນຫຼວງວຽງຈັນ. ແລະ ຂໍຂອບໃຈກັບສາຍການບິນຂອງລາວສະກາຍເວ ທີ່ຢູ່ກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ສອບຖາມບໍລິການໂປຣໂມຊັນຕ່າງໆໄດ້ທີ່ 1441 ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ຜູ້ດຳເນີນລາຍການ ປາວີຄຳ ເພັດທະລາກຸນ ພ້ອມດ້ວຍນາຍຊ່າງຄວບຄຸມສຽງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ. ສາຍນ້ຳໄຫຼມາໄດ້ນານປີ ຈົນໄດ້ມີນ້ຳຊົມປະຖົມຄົນເກົ່າ ໃຜເປັນຄົນໃຫ້ນ້ຳໜຶ່ງໃນຝັງຈິດໃຈເຮົາ ໜຶ່ງໃນແດນດິນລາວ ກໍຄືສາຍນ້ຳຂະຍຸງ ຫວນເຖິງຄັ້ງເມື່ອທີ່ກ່ອນການ ຜ່ານມານານຈົນສາຍນ້ຳເລາະໄຫຼໂຄ້ງ ພາດຝັນລາຍເງົາ ປູ່ອ່າງເຮົາພໍ່ໝູ່ຍາດວົງ ຍຶດໝັ້ນບ້ານປາກຂະຍຸງ ເປັນຖິ່ນຖານວິມານເຮືອນຕາຍ. ກ່ອນນັ້ນເຄີຍຄິດວ່າເປັນຊາວປ່າ ຕົກໃຈເພາະວ່າຫົວໃຈແທບຫຼຸດຈາກກາຍ ທີ່ແທ້ກໍຄືເທວາມາແອບແປງກາຍ ເປັນໂສ້ທອງມາປອງມັດໃຈ ໃຜໄດ້ໄປແລ້ວບໍ່ຢາກລາ ເຫັນສາວນັ້ນງາມຊຶ້ງໜ້າມອງ ຄິດຢາກໝາຍປອງ ຄຽງສອງຂອງນາງນ້ອງລາ ຂໍເປັນຄົນຈອງກ່ອນແຕ່ງດອງ ອ້າຍບໍ່ລືມລາ ຢ່າບິດເບືອນໄປມາ ປາດຖະໜານ້ອງມາຄຽງກາຍ.